ເງິນອອນລາຍເດືອນໜຶ່ງ 3 ຫາ 40 ລ້ານກີບເນາະ ຈາກທີ່ຜູ້ນີ້ເນາະ ລາວໄດ້ໂພສໄວ້ວ່າ ລາວມີລາຍໄດ້ຈາກການທີ່ໂປຣໂມດແອັບພລິເຄຊັນເນາະ ລາວຈະມີລາຍໄດ້ຢູ່ທີ່ 3 ຫາ 40 ລ້ານກີບຕໍ່ເດືອນເນາະ. ນີ້ຄືໂອກາດໃນການທີ່ທຸກຄົນທີ່ຈະສາມາດສ້າງລາຍໄດ້ຈາກໂລກອອນລາຍ ພຽງແຄ່ລາວໂປຣໂມດແອັບພລິເຄຊັນໂຊກໄຊເນາະ ລາວຈະມີລາຍໄດ້ຢູ່ທີ່ 3 ຫາ 40 ລ້ານກີບຕໍ່ເດືອນເນາະ. ນີ້ຄືໂອກາດສຳລັບທຸກຄົນ ລາວຖືວ່າສຸດຍອດເນາະ ໃນການທີ່ສ້າງລາຍໄດ້ເນາະ. ນີ້ຄືໂອກາດໃນການສ້າງລາຍໄດ້ສຳລັບທຸກຄົນ. ຜູ້ໃດທີ່ຢາກສ້າງລາຍໄດ້ແບບນີ້ເນາະ ສາມາດກົດເຂົ້າໄປໃນກຸ່ມຟຣີໆໄດ້ເລີຍເນາະ. ສຳລັບຜູ້ໃດທີ່ຢາກເຮັດແທ້ໆ ຢາກມີລາຍໄດ້ ຢາກຫາເງິນແທ້ໆຈາກໂລກອອນລາຍເນາະ ທັກເຂົ້າມາສອບຖາມເນາະ ທັກເຂົ້າມາແລ້ວຜູ້ໃດຢາກໄດ້ແທ້ໆ ຈຶ່ງທັກເຂົ້າມາເນາະ. ຄັນບໍ່ຢາກໄດ້ແທ້ໆ ບໍ່ຕ້ອງທັກເຂົ້າມາເດີ ມັນຈະເສຍເວລາຂອງເຈົ້າເນາະ. ທັກເຂົ້າມາແລ້ວອ່ານແລ້ວບໍ່ຕອບຫັ້ນນະ. ຢາກເລີ່ມເນາະ ໃນການຫາເງິນອອນລາຍເນາະ ຈາກການເຮັດຄລິບໂປຣໂມດແອັບພລິເຄຊັນແບບນີ້ເນາະ ໂດຍການເລີ່ມຕົ້ນເນາະ ທຸກຄົນກໍພຽງມີມືຖືເຄື່ອງດຽວ ແລ້ວກໍຕ້ອງມີໄມເນາະ. ອັນນີ້ກໍຄືໄມທີ່ຂ້າພະເຈົ້າໃຊ້ຢູ່ເນາະ ໃນການເຮັດຄລິບຄອນເທັນເນາະ. ຂ້າພະເຈົ້າກໍມີລາຍໄດ້ຢູ່ເນາະ ແຕ່ວ່າບໍ່ສູ້ຜູ້ນີ້ບໍ່ໄດ້. ຜູ້ນີ້ ໂອ້ ຍອມຮັບວ່າເດືອນໜຶ່ງ 3 40 ລ້ານເນາະ. ລາວເຮັດວິທີການແບບໃດ ທຸກຄົນສາມາດເຂົ້າໄປສຶກສາໄດ້ເນາະ ຢູ່ໃນກຸ່ມເນາະ. ດຽວເຂົ້າໄປໃນກຸ່ມຟຣີໆເລີຍ. ຖ້າຜູ້ໃດຢາກເຮັດແທ້ໆ ຢາກຫາເງິນແທ້ໆເນາະ ທັກເຂົ້າມາໄດ້ເລີຍເນາະ. ອ່ານແລ້ວຕອບເນາະ ບໍ່ແມ່ນວ່າອ່ານແລ້ວບໍ່ຕອບ ມັນເສຍເວລາພວກເຈົ້າເນາະ. ບໍ່ຕ້ອງທັກເຂົ້າມາ ຖ້າບໍ່ຢາກເຮັດແທ້ໆເນາະ. ຖ້າຜູ້ໃດມີແອັບພລິເຄຊັນໂຊກໄຊແລ້ວ ບໍ່ຮູ້ວ່າວິທີຫາເງິນມັນຫາຈັ່ງໃດ ມັນເຮັດຈັ່ງໃດເນາະ ສາມາດເຂົ້າໄປໃນກຸ່ມ ຫຼືວ່າທັກເຂົ້າມາສອບຖາມໄດ້ເລີຍ. ສຳລັບຄົນທີ່ຢາກຮູ້ຢາກເຮັດແທ້ໆເນາະ ຈິງຈັງແທ້ໆລະທັກເຂົ້າມາ. ຖ້າຜູ້ໃດບໍ່ຢາກເຮັດຈິງຈັງລະກະບໍ່ທັກເຂົ້າມາກໍໄດ້ເນາະ ມັນເສຍເວລາຂອງເຈົ້າ. ໂອເຄເນາະ ສຳລັບຜູ້ໃດທີ່ຢາກເລີ່ມຕົ້ນໃນການເຮັດຄອນເທັນເນາະ ໃນການໂປຣໂມດຫາເງິນອອນລາຍເນາະ ເຮົາມີໂທລະສັບເຄື່ອງດຽວກັບໄມເນາະ. ໄມນີ້ມັນກໍຈະຕັດສຽງລົບກວນ ແລະ ສາມາດສັນຍານໄດ້ໄກເຖິງ 20 ແມັດເນາະ. ຖ້າຜູ້ໃດສົນໃຈກໍສາມາດທັກເຂົ້າມາໄດ້ເນາະ ວ່າຢາກໄດ້ໄມ ສອບຖາມໄດ້ເດີ ສົນໃຈໄມເນາະ ໃນລາຄາເປັນກັນເອງເນາະ ໃນລາຄາທີ່ຍ່ອມເຍົາ ລາຄາທີ່ແບ່ງປັນທຸກຄົນຊົມໃຊ້ ສາມາດທັກເຂົ້າມາໄດ້ເລີຍ.